ສະບາຍດີຕອນເຊົ້າຈາກໃຈກາງເມືອງຈຳປາສັກພີ່ນ້ອງ. ຕອນນີ້ອຸ່ນໃຈຢູ່ທີ່ເມືອງຈຳປາສັກ ຢູ່ບ້ານເມືອງແສນ ບ້ານເມືອງແສນ. ດຽວສຳລັບວິດີໂອນີ້ອຸ່ນໃຈຈະພາທ່ານຜູ້ຊົມໄປເລາະເບິ່ງໂຕເມືອງຈຳປາສັກ. ລາວໄດ້ຍິນເພິ່ນວ່າມື້ນີ້ມີຕະຫຼາດນັດພີ່ນ້ອງ, ຈະພາໄປຍ່າງເລາະຕະຫຼາດນັດຢູ່ທີ່ໃນເມືອງນີ້ເລີຍເນາະ. ສ່ວນວ່າຕະຫຼາດນັດຢູ່ຈຸດໃດ ອຸ່ນໃຈຍັງບໍ່ທັນຮູ້ເທື່ອ. ເມື່ອກີ້ນີ້ຖາມປະຊາຊົນເຂດນີ້ ເພິ່ນວ່າຍ່າງໄປໜ້ອຍໜຶ່ງແລ້ວລ້ຽວຂວາ ກໍຈະຢູ່ແຄມທາງຫັ້ນເລີຍເນາະ. ດຽວລອງຍ່າງໄປເບິ່ງນຳກັນພີ່ນ້ອງ. ກໍງຽບສະຫງົບເລີຍເນາະ ໃນເມືອງ ເຂດນີ້ຖືວ່າເປັນເຂດໃນເມືອງເລີຍ ເມືອງຈຳປາສັກ. ສ່ວນເມືອງຈຳປາສັກກໍເປັນເມືອງບໍ່ໃຫຍ່ປານໃດພີ່ນ້ອງ ຢູ່ໃນແຂວງຈຳປາສັກນັ້ນເອງ. ແຕ່ວ່າເມືອງເອກຂອງແຂວງຈຳປາສັກກໍຄືປາກເຊນັ້ນເອງພີ່ນ້ອງ, ເປັນເມືອງທີ່ໃຫຍ່ຢູ່ໃນແຂວງຈຳປາສັກ. ອັນນີ້ເປັນເມືອງຈຳປາສັກ ກໍປະຊາກອນຢູ່ປະມານ ລວມໆແລ້ວກໍ 60,000 ກວ່າຄົນ ທີ່ວ່າອາໄສຢູ່ທົ່ວເມືອງຈຳປາສັກນັ້ນເອງພີ່ນ້ອງ. ໄປສະນີລາວ ກໍຖືວ່າເຂດນີ້ເປັນຫ້ອງການຕ່າງໆ. ເມື່ອກີ້ກໍຜ່ານສູນຂໍ້ມູນຂ່າວສານ ແລະ ການທ່ອງທ່ຽວ. ສ່ວນວ່າເມືອງຈຳປາສັກນີ້ກໍຖືວ່າຕັ້ງຢູ່ລຽບແຄມແມ່ນ້ຳຂອງ. ທີ່ເຫັນຢູ່ທາງໜ້າພຸ້ນກໍແມ່ນແມ່ນ້ຳຂອງລະ. ແມ່ນ້ຳຂອງເຂດນີ້ກວ້າງໆ ພີ່ນ້ອງ ແລ້ວກະມີເກາະມີດອນຫຼາຍ. ສະນັ້ນຕອນເຊົ້ານີ້ອຸ່ນໃຈຈະພາເລາະໃນເມືອງນີ້. ຫຼັງຈາກນັ້ນ ຕອນສວາຍອຸ່ນໃຈຈະຂ້າມຝັ່ງເນາະ ຂ້າມແມ່ນ້ຳຂອງໄປອີກຝັ່ງ ເພື່ອໄປເບິ່ງຄອນພະເພັງ ແລ້ວກະໄປດອນຄອນເນາະ ໄປຫຼີພີພີ່ນ້ອງ. ເຮືອນຊານບ້ານຊ່ອງກະຖືວ່າປ່ຽນໄປຫຼາຍພໍສົມຄວນ ທຽບໃສ່ອຸ່ນໃຈເຄີຍມາປະມານ 10 ປີຫຼັງ ກະຖືວ່າປ່ຽນແປງຫຼາຍ. ກະຍັງມີເຮືອນບາງຫຼັງກະຍັງຮັກສາຮູບຊົງເດີມໄວ້ຢູ່ ໂດຍສະເພາະຕັ້ງແຕ່ສະໄໝຝຣັ່ງພຸ້ນລະພີ່ນ້ອງ. ກະຖືວ່າເປັນເມືອງເກົ່າເມືອງແກ່. ອັນນີ້ໜ້າຈະເປັນຈຸດທີ່ວ່າປະຊາຊົນສາມາດຂ້າມໄປອີກຝັ່ງເນາະ ເປັນຈຸດທ່າເຮືອພີ່ນ້ອງ ຢູ່ລຸ່ມນີ້ເນາະ ຈຸດທ່າເຮືອທີ່ວ່າປະຊາຊົນສາມາດຂ້າມໄປອີກຝັ່ງຂອງແມ່ນ້ຳຂອງ. ອີກຝັ່ງໜ້າຈະເປັນດອນແດງເວາະເນາະ ໜ້າຈະເປັນດອນແດງ ເພາະວ່າທຣິບນີ້ອຸ່ນໃຈມີແຜນຈະໄປນອນຢູ່ດອນແດງ ກະຢູ່ອີກຝັ່ງຂອງແມ່ນ້ຳຂອງນີ້ນະ ເປັນເກາະເປັນດອນ. ຍ່າງຕໍ່ພີ່ນ້ອງ ຍ່າງໄປຕໍ່ເລື້ອຍໆ ອຸ່ນໃຈຈະພາຍ່າງເລາະໄປ ແລ້ວຫຼັງຈາກນັ້ນໜ້າຈະລ້ຽວເຂົ້າເບື້ອງຂວາມື ເພື່ອໄປເບິ່ງໄປຊົມຕະຫຼາດເຊົ້າ ຫຼືວ່າຕະຫຼາດວັນສຸກເບາະ. ເພິ່ນວ່າທຸກໆວັນສຸກກໍຈະມີຕະຫຼາດ ເປັນຕະຫຼາດນັດທີ່ວ່າພໍ່ແມ່ປະຊາຊົນມາຂາຍເຄື່ອງຂາຍຂອງ ແລກປ່ຽນສິນຄ້າເນາະ. ອັນນີ້ເປັນວົງວຽນໃຈກາງເມືອງເບາະເນາະພີ່ນ້ອງ. ເກືອບວ່າບໍ່ມີລົດແລ່ນເລີຍເນາະ ແຕ່ວ່າເຊົ້າກໍບໍ່ຢາກເຊົ້າລະຕອນນີ້ ໃກ້ຊິຮອດ 7 ໂມງລະພີ່ນ້ອງ ໃກ້ຊິຮອດ 7 ໂມງລະ ຕາເວັນກະຂຶ້ນລະເດ້. ແຕ່ກະຍັງງຽບສະຫງົບ ເປັນຕົວເມືອງທີ່ວ່າງຽບສະຫງົບ ແລ້ວກະມີບ້ານພັກໂຮງແຮມເນາະຢູ່ນີ້. ຕອນນີ້ອຸ່ນໃຈເຫັນຈຸດທີ່ວ່າເພິ່ນລົງຕະຫຼາດນັດລະພີ່ນ້ອງ. ອັນນີ້ເປັນເສັ້ນທາງທີ່ວ່າເຊື່ອມຈາກປາກເຊໄປຫາທີ່ວັດພູຈຳປາສັກທີ່ອຸ່ນໃຈໄປມື້ວານນີ້. ມື້ວານນີ້ຕອນແລງອຸ່ນໃຈໄປທ່ຽວວັດພູຈຳປາສັກເນາະ ທີ່ວ່າຄລິບລົງໄປກ່ອນໜ້ານີ້ພີ່ນ້ອງ. ເປັນເສັ້ນທາງເສັ້ນນີ້ເລີຍ. ຕະຫຼາດຢູ່ພຸ້ນພີ່ນ້ອງ ຕະຫຼາດ. ດຽວຈະພາໄປເບິ່ງຕະຫຼາດເນາະ. ກະເຫັນລົດເຫັນຄົນຫຼາຍເຕີບ ກະໜ້າຈະເປັນຕະຫຼາດທີ່ວ່າໃຫຍ່ພໍສົມຄວນລະເນາະ. ຮອດແລ້ວພີ່ນ້ອງ ຕະຫຼາດ ແຕ່ວ່າເຫັນຄົນກຳລັງມາຫຼາຍເລີຍ ຄົນກຳລັງແຫ່ກັນເຂົ້າມາ ບໍ່ວ່າຈະເປັນຜູ້ຊື້ຜູ້ຂາຍ. ຜູ້ທີ່ວ່າຂາຍກໍໜ້າຈະມາແຕ່ເຊົ້າພຸ້ນແຫຼະ ແຕ່ວ່າປະຊາຊົນກຳລັງເຂົ້າມາຊື້ ເລືອກຊື້ອາຫານການກິນເນາະ ໜ້າຈະເປັນອາຫານສ່ວນຫຼາຍພີ່ນ້ອງ. ໄປເບິ່ງວ່າຢູ່ທາງພາກໃຕ້ນີ້ມີຊື່ສຽງດ້ານປາເນາະພີ່ນ້ອງ ເພິ່ນວ່າມີປາຫຼາຍໆ. ລອງໄປເບິ່ງວ່າມີປາບໍ່. ອັນນີ້ແມ່ນຫຍັງເນາະ? ປີ້ງເອັນພີ່ນ້ອງ ປີ້ງຮ້ອນໆ ກັບເຂົ້າຮ້ອນໆ ຕອນເຊົ້າພີ່ນ້ອງ. ຮອດດອກ ລູກຊີ້ນ ປີ້ງໄກ່ກໍມີພີ່ນ້ອງ ຂະໜົມຄົກ ກໍຖືວ່າອາຫານທົ່ວໄປຢູ່ປະເທດລາວຫາໄດ້ຢູ່ທຸກບ່ອນທຸກທີ່ພີ່ນ້ອງ ອາຫານຊະນິດແບບນີ້ເນາະ. ກໍເປັນອາຫານພື້ນບ້ານຂອງເຮົານີ້ແຫຼະພີ່ນ້ອງ ໝາກເຜັດໝາກເຂືອ. ໝາກກ້ວຍ ໝາກຫຸ່ງກໍມີ ໝາກກ້ຽງ ກໍຖືວ່າເປັນອາຫານທີ່ວ່າຕາມລະດູການເນາະ ອາຫານຕາມລະດູການ. ໝາກແຕງກໍມີ ໝາກມ່ວງກໍເລີ່ມແລ້ວພີ່ນ້ອງ ໃກ້ລະດູໝາກມ່ວງລະ ໝາກມ່ວງກໍຖືວ່າເລີ່ມສຸກແລ້ວເນາະ ບາງບ່ອນບາງເຂດ. ມີຜັກມີສີ່ໃບ ຕະຫຼາດເພິ່ນກໍຈະເປັນແບບງ່າຍໆເນາະ ເອົາວາງຕາມພື້ນດິນ ຢູ່ຕາມຂ້າງທາງນີ້ແຫຼະພີ່ນ້ອງເອີຍ. ຈະຢູ່ຕໍ່ໜ້າວັດເນາະ ຂ້າມທາງໄປອີກຝັ່ງເບື້ອງນັ້ນກໍຈະເປັນວັດລະ. ຕະຫຼາດທຸກໆອາທິດກໍຈະມີແບບນີ້ເນາະ. ໝາກກ້ວຍ ມີປາແຫ້ງ ຂຽດແຫ້ງພີ່ນ້ອງ ມີອາຫານພື້ນບ້ານຫຼາກຫຼາຍເລີຍເນາະ ກໍຕາມລະດູການ ຄືອຸ່ນໃຈເວົ້າໄປ ທຸກໆລະດູການກໍຈະມີອາຫານທີ່ແຕກຕ່າງກັນໄປລະເນາະ. ປາ ພີ່ນ້ອງ ຕະຫຼາດໃຫຍ່ພໍສົມຄວນ ເບິ່ງໄປພຸ້ນຈົນຮອດແຄມປ່າພຸ້ນແຫຼະເນາະ ຕະຫຼາດໃຫຍ່. ດຽວໄປເບິ່ງວ່າຈະມີປາຫຼາຍບໍ່ ເພາະວ່າອຸ່ນໃຈໄດ້ຍິນມາວ່າພາກໃຕ້ນີ້ມີປາຫຼາຍໆວ່າຊັ້ນ. ຄວາມຈິງແລ້ວຕະຫຼາດແບບນີ້ໜ້າຈະມີເນາະ ດຽວລອງໄປເລາະເບິ່ງພີ່ນ້ອງ. ແຕ່ກໍເຫັນປາແຫ້ງຢູ່ນີ້ລະ ປາແຫ້ງ. ຜັກມີສີ່ໃບ ໝາກແຂ້ງ ໝາກເຂືອ ພີ່ນ້ອງ ມາຫາໄດ້ຢູ່ທີ່ນີ້ເນາະ. ຜັກກໍຖືວ່າງາມແລ້ວເນາະ ລະດູການນີ້. ໂອ້ ໝາກນາວພີ່ນ້ອງ ໝາກນາວຫຼາຍໆ ໝາກນາວ ຜັກບົ່ວ ຜັກທຽມ ໄຂ່ມົດແດງ. ຢູ່ພາກໃຕ້ນີ້ກໍຈະມີຊື່ສຽງທາງດ້ານນີ້ແດ່ພີ່ນ້ອງ ໄຂ່ມົດແດງເນາະ. ໂອ້ ກະນ້ຳເຜິ້ງກໍມີພີ່ນ້ອງ ນ້ຳເຜິ້ງ ກະມີຫຼາຍແນວຢູ່ ອາຫານພື້ນບ້ານ. ຄົນທີ່ມາຊື້ນີ້ກະກຳລັງຫຼັ່ງໄຫຼກັນເຂົ້າມາພີ່ນ້ອງ ກຳລັງເຂົ້າມາ ຍັງບໍ່ຫຼາຍ ຍັງບໍ່ແໜ້ນເທື່ອ. ນີ້ປາຢູ່ນີ້ພີ່ນ້ອງ ປາເຫັນແລ້ວເນາະ ປານ້ຳຂອງ ສົດໆ ພີ່ນ້ອງ. ຜັກມີສີ່ໃບ ມີຫຍັງກະສົດໝົດແຫຼະ. ນີ້ ອັນນີ້ກໍມີເປັດນ້ອຍ ໄກ່ນ້ອຍ ຖ້າທ່ານຢາກເອົາໄປລ້ຽງກໍມາຊື້ໄດ້ຢູ່ທີ່ນີ້ພີ່ນ້ອງ. ມີເປັດ ມີໄກ່ນ້ອຍ ເປັດໃຫຍ່ ໄກ່ໃຫຍ່ກໍມີ. ໂອ້ ມີຫຼາກຫຼາຍອາຫານຢູ່. ເມື່ອກີ້ຖາມຊາວບ້ານເພິ່ນວ່າ ມື້ນີ້ຍັງບໍ່ຫຼາຍປານໃດ ຄົນບໍ່ຫຼາຍປານໃດ ປົກກະຕິຈະຫຼາຍກວ່ານີ້ວ່າຊັ້ນ. ກໍແລ້ວແຕ່ບາງອາທິດເນາະ ບາງອາທິດນີ້ຄົນກໍຈະຫຼາຍໆ. ຊ່ວງນີ້ຫຼາຍຄອບຄົວຫຼາຍຄົນເພິ່ນກໍບໍ່ມີເວລາໄປຫາປູຫາປາ ຫຼືວ່າຊອກອາຫານມາຂາຍມາແລກປ່ຽນກັນ. ເພິ່ນຈະເລີ່ມໄປໄຮ່ໄປສວນແລ້ວວ່າຊັ້ນ ກໍເລີຍວ່າບໍ່ຫຼາຍປານໃດ. ອັນນີ້ຂະໜາດບໍ່ຫຼາຍປານໃດພີ່ນ້ອງ ກໍຍັງຄົນເຕັມແລ້ວເນາະ. ໂອ້ ກະຊິປະມານນີ້ ຕະຫຼາດເຊົ້າຢູ່ທີ່ເມືອງຈຳປາສັກພີ່ນ້ອງ. ດຽວອອກຈາກນີ້ອຸ່ນໃຈຈະພາຍ່າງເລາະຊົມຕົວເມືອງຕໍ່ເນາະ ຍ່າງຕໍ່ພີ່ນ້ອງ ເພາະວ່າຍ່າງໄປເມື່ອກີ້ນີ້ຍັງບໍ່ທັນຮອດເຂດໃນເມືອງແທ້ໆເທື່ອ. ຕອນນີ້ອຸ່ນໃຈກໍຍ່າງເຂົ້າມາເສັ້ນເກົ່າທີ່ວ່າອຸ່ນໃຈຍ່າງເມື່ອກີ້ນີ້ ຍ່າງໄປຕໍ່ພີ່ນ້ອງ ເພື່ອຊົມໃນເມືອງຂອງເມືອງຈຳປາສັກ ວ່າຈະເປັນຈັ່ງໃດ. ກໍມີບ້ານເຮືອນບາງຫຼັງທີ່ວ່າຍັງຮັກສາຮູບເດີມ ຫຼືວ່າເປັນສະໄຕຝຣັ່ງເສດແຕ່ກີ້ເນາະ. ແຕ່ວ່າຫຼາຍຫຼັງຫຼາຍບ່ອນຫຼາຍທີ່ເພິ່ນກໍປ່ຽນໝົດລະ ປ່ຽນເປັນສະໄຕໃໝ່ ເປັນໂມເດີນສະໄຕແລ້ວເນາະ. ເຖິງວ່າເປັນເມືອງນ້ອຍໆ ກໍມີບ້ານພັກ ມີໂຮງແຮມພີ່ນ້ອງ. ສະນັ້ນບາງຄັ້ງກໍຈະມີນັກທ່ອງທ່ຽວມາພັກມາອາໄສຢູ່ນີ້ ກໍຖືວ່າເປັນສະຖານທີ່ງຽບສະຫງົບແບບນີ້ແຫຼະ. ຕື່ນເຊົ້າມາ ຂະໜາດວ່າບໍ່ໄດ້ເຊົ້າແລ້ວຕອນນີ້ພີ່ນ້ອງ ກໍຍັງງຽບສະຫງົບແບບວ່າ ຄ້າຍໆຄືກັບເມືອງບໍ່ມີຄົນເນາະພີ່ນ້ອງເນາະ. ງຽບແທ້ໆນີ້ ລົດແລ່ນກໍຍັງບໍ່ມີພີ່ນ້ອງເອີຍ. ເພິ່ນໜ້າຈະໄປແລ່ນຢູ່ທາງຫຼັກເສັ້ນທາງເມື່ອກີ້ໄປຕະຫຼາດເນາະ. ອັນນີ້ກໍຈະໜ້າຈະເປັນເຮືອນເກົ່າ ເຮືອນເກົ່າເຮືອນແກ່. ເມື່ອຄືນນີ້ອຸ່ນໃຈກໍພັກຢູ່ທີ່ນີ້ເນາະ ພັກຢູ່ເມືອງນີ້ ກໍງຽບເລີຍ. ຍ່າງຕອນຄ່ຳນີ້ງຽບສະຫງົບແຮງມິດພີ່ນ້ອງ. ນີ້ກໍຈະມີເດັກນ້ອຍເນາະ ກຳລັງຈະໄປໂຮງຮຽນ. ເດັກນ້ອຍນັກຮຽນກຳລັງຂີ່ລົດຖີບ ເພື່ອຈະໄປໂຮງຮຽນ. ແລ້ວເຂດນີ້ກໍມີຮ້ານອາຫານເນາະ ມີບ້ານພັກ. ແຕ່ວ່າເມື່ອຄືນນີ້ອຸ່ນໃຈມາເລາະຊອກກິນເຂົ້າ ຊອກຍາກພໍສົມຄວນ ເພາະວ່າຮ້ານອາຫານຫຼາຍບ່ອນບໍ່ເປີດພີ່ນ້ອງ. ອັນນີ້ໜ້າຈະເປັນ ເຫັນວິລລາຢູ່ທາງຊ້າຍມື ໜ້າຈະເປັນໂຮງແຮມເນາະ. ມີລົດຄັນໜຶ່ງງາມໆຢູ່ນີ້ພີ່ນ້ອງ ລົດເກົ່າ ລົດບູຮານ. ແລະທາງຂວາມືນີ້ກໍເປັນຮ້ານອາຫານເນາະ ຮ້ານອາຫານຫຼູພີ່ນ້ອງ. ໜ້າຈະເປັນເຈົ້າຂອງດຽວ ອັນດຽວກັບໂຮງແຮມຢູ່ທາງຊ້າຍມື ຢູ່ອີກຝັ່ງ. ນັກຮຽນກຳລັງໄປໂຮງຮຽນຕອນນີ້ ລົດອື່ນໆບໍ່ມີ ມີແຕ່ນັກຮຽນປັ່ນລົດຖີບ ແລ້ວກະລົດຈັກເນາະ ເລັກນ້ອຍ. ຢູ່ທາງຂວາມືນີ້ກະເປັນບ້ານເກົ່າບ້ານແກ່ ແຕ່ວ່າເບິ່ງຊົງບໍ່ມີຄົນຢູ່ພີ່ນ້ອງ ຄ້າຍໆຄືບ້ານຮ້າງ ໜ້າຈະແມ່ນບ້ານຕັ້ງແຕ່ສະໄໝຝຣັ່ງພຸ້ນແຫຼະພີ່ນ້ອງ ບ້ານເກົ່າບ້ານແກ່. ແລ້ວກະມີວັດ ວັດນີ້ຖືວ່າຫຼາຍພໍສົມຄວນເນາະ ລຽບຕາມເຂດນີ້ເປັນແຕ່ວັດພີ່ນ້ອງ. ແຕ່ວ່າວັດແຕ່ລະວັດຫັ້ນໃຫຍ່ເລີຍເນາະ ເປັນແຕ່ວັດໃຫຍ່ໆແບບນີ້. ດຽວຈະພາໄປຢ້ຽມເບິ່ງທາງໃນວັດໜ້ອຍໜຶ່ງ. ວັດນີ້ໃຫຍ່ແລ້ວເນາະ ຈະຍ່າງໄປຕື່ມໜ້ອຍໜຶ່ງພີ່ນ້ອງ ໄປທາງໜ້າພຸ້ນ. ເມືອງນີ້ຍາວພໍສົມຄວນ ຄືອຸ່ນໃຈເວົ້າລຽບຕາມແຄມແມ່ນ້ຳຂອງໄປ ຍາວໄປພີ່ນ້ອງ. ບ້ານເປັນບ້ານໄມ້ເນາະ ກະມີເຊັ່ນກັນ. ທາງໃນວັດກະຊິປະມານນີ້ພີ່ນ້ອງ ກະຖືວ່າສວຍງາມເນາະ ມີພະພຸດທະຮູບຫຼາຍອົງເລີຍເນາະ ຢູ່ກາງເດີ່ນໜ້າວັດເລີຍ. ວ້າວ ພີ່ນ້ອງ ງຽບສະຫງົບເລີຍ ບໍ່ນຶກບໍ່ຝັນວ່າຈະງຽບສະຫງົບຂະໜາດນີ້ ເພາະວ່າທຽບໃສ່ເມືອງແຕ່ລະເມືອງທີ່ອຸ່ນໃຈເຄີຍໄປມານີ້ ແຕກຕ່າງເລີຍພີ່ນ້ອງ ຄວາມແຕກຕ່າງ. ແຕ່ວ່າຕອນນີ້ກໍບໍ່ໄດ້ເຊົ້າ ເຖິງວ່າຈະເຊົ້າ ແຕ່ກໍບໍ່ໄດ້ເຊົ້າເກີນໄປເນາະ ກະປະມານ 7-8 ໂມງ. ປົກກະຕິແລ້ວຄົນກະອອກມາຫຼາຍພໍສົມຄວນແລ້ວ ແຕ່ວ່າມື້ນີ້ຍັງງຽບສະຫງົບເລີຍເນາະ. ດຽວອຸ່ນໃຈຈະຍ່າງໄປທາງນີ້ໜ້ອຍໜຶ່ງເນາະ ທາງນີ້ເປັນທາງຂີ້ດິນ ແຕ່ວ່າເຫັນປ້າຍຢູ່ນີ້ ມີປ້າຍບອກວ່າ ສວນກາເຟບຸບຜາ. ດຽວລອງຈະໄປເບິ່ງວ່າເປັນສວນກາເຟແບບໃດ ເພາະວ່າຍ່າງເລາະເຂດນີ້ກະຫາເຫັນຈຸດດຽວນີ້ເນາະ ທີ່ວ່າເປັນກາເຟ ສວນກາເຟຊີ້ຊະ. ສ່ວນໃຫຍ່ກໍຈະເປັນຮ້ານອາຫານ ເປັນໂຮງແຮມ ເປັນບ້ານພັກນ້ອຍໆ ແຕ່ວ່າບໍ່ມີແບບສວນກາເຟ. ເຫັນຕົກແຕ່ງຢູ່ໜ້າທາງບ່ອນນີ້ ເຫັນເຮັດສວຍງາມຢູ່. ໄປເບິ່ງວ່າຈະເປັນສວນກາເຟແບບໃດພີ່ນ້ອງ. ບໍ່ຮູ້ວ່າເພິ່ນເປີດແລ້ວບໍ່. ຍ່າງໄປເບິ່ງແປັບໜຶ່ງເນາະ. ກະບັນຍາກາດດີດີພີ່ນ້ອງ ມານັ່ງຈິບກາເຟແບບເພີນໆ ຢູ່ໃນສະຖານທີ່ງຽບສະຫງົບແບບນີ້ ຖືວ່າສຸດຍອດເລີຍ. ດຽວອຸ່ນໃຈຈະໄປເບິ່ງແປັບໜຶ່ງ. ເພິ່ນບໍ່ເປີດເທື່ອພີ່ນ້ອງ ບໍ່ເປີດເທື່ອເນາະ. ອຸ່ນໃຈວ່າຈະໄປນັ່ງຈິບກາເຟຈັກຈອກ ແຕ່ວ່າຍັງບໍ່ທັນເປີດເທື່ອ. ໂອເຄ ກະສວຍງາມເນາະ ຢູ່ທາງໃນສວຍງາມເລີຍ ຖືວ່າເປັນສະຖານທີ່ກວ້າງຂວາງຢູ່. ທີ່ເຫັນນີ້ກໍຄືປະຊາຊົນເພິ່ນໄປຕະຫຼາດ ຫາກະກັບມາເນາະ ໄປຕະຫຼາດມື້ກີ້ທີ່ເຮົາໄປເບິ່ງມື້ກີ້ນີ້ແຫຼະ ຕະຫຼາດ. ເບິ່ງເຮືອນຫຼັງນີ້ ໂອ້ ເປັນເຮືອນໃຜເນາະ ຄືວ່າເປັນສະໄຕຕັ້ງແຕ່ເປັນຊົງຕັ້ງແຕ່ສະໄໝຝຣັ່ງພີ່ນ້ອງ ເຮືອນແບບນີ້. ແຕ່ວ່າຄ້າຍໆກັບວ່າເຮືອນບໍ່ມີໃຜຢູ່ເນາະຕອນນີ້. ມາຢູ່ອີກມຸມເບິ່ງເຂົ້າໄປພີ່ນ້ອງ ເປັນເຮືອນທີ່ວ່າຄ້າຍໆຄືກັບວ່າເປັນເຮືອນບຸກຄົນສຳຄັນເລີຍລະ. ເບິ່ງເຫັນປ້າຍຢູ່ເທິງຫັ້ນ ຂໍຊູມເບິ່ງແປັບໜຶ່ງພີ່ນ້ອງ ອະນຸຍາດຊູມເບິ່ງເດີ. ຢູ່ປ້າຍນີ້ຈະຂຽນວ່າເຈົ້າລາຊະດາໄນ 1926 ພີ່ນ້ອງ ກະເປັນ ຄ.ສ. 1926 ກະຕັ້ງແຕ່ສະໄໝຝຣັ່ງພຸ້ນລະເນາະ. ເຮືອທີ່ເຫັນກຳລັງຂ້າມແມ່ນ້ຳຂອງຢູ່ ກະໜ້າຈະເປັນປະຊາຊົນຢູ່ອີກຝັ່ງຂ້າມມາຕະຫຼາດນັດມື້ເຊົ້ານີ້. ໂອເຄ ພີ່ນ້ອງ ກະຊິປະມານນີ້ເນາະ ສຳລັບພາເລາະຊົມຕົວເມືອງຈຳປາສັກ ແລະກະຕະຫຼາດນັດ. ກະສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ພີ່ນ້ອງ. ຈັ່ງໃດກະເຊັ່ນເກົ່າເຊັ່ນເດີມ ຂອບໃຈທຸກຄົນທຸກ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ກະຫວັງວ່າຄົງຈະເຈີກັນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້. ສະບາຍດີ.